ແມ່ນບໍ່? ກະແທນເລີຍເນາະ P R R ເທົ່າຫຍັງ? ຫົກແມ່ນບໍ່? ກະຫົກກຳລັງສອງ ບວກ S ອ້ອມຂ້າງ ສູດໃນການຄິດໄລ່ເນາະ ໂຕນີ້ກະໝາຍເຖິງຮູບ V ໂຕນີ້ຈະແມ່ນ P R ແລະກະ L. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC. ມາເບິ່ງເນາະ ຂໍ້ທີ 37 ເມັດທີ່ໄດ້ຈາກການເຄິ່ງຄືຂອງເມັດ ສີ່ ສອງເນາະ ທຽບໃສ່ເສັ້ນຊື່ເນາະ y ເທົ່າກັບລົບ x ແມ່ນຂໍ້ໃດ? ທີ່ຈິງຂໍ້ນີ້ໄລ່ໄດ້ຫຼາຍແບບເນາະ ຢາກໄປແຕ້ມເສັ້ນສະແດງເອົາກໍໄດ້. ສັງເກດເນາະ ເສັ້ນສະແດງ y ເທົ່າລົບ x ມັນຈະເປັນເສັ້ນລົງມາແບບນີ້. ຖ້າວ່າເຮົາມີເມັດໂຕນີ້ເນາະ ແມ່ນບໍ່? ແມ່ນສີ່ກັບສອງ ເຮົາກໍແຕ້ມເຄິ່ງຄືມັນ. ອັນນີ້ລອງໄປແຕ້ມເບິ່ງເດີ ແປວ່າເຄິ່ງຄືມັນຕ້ອງຕັ້ງສາກ ອັນນີ້ກໍຕ້ອງເທົ່າກັນພ້ອມ ເຫັນບໍ່? ສັງເກດເມັດມັນຈະປີ້ນລົງມາລຸ່ມເນາະ ແລະ ການທີ່ມັນປີ້ນລົງມາລຸ່ມນີ້ ຄ່າ x ກັບຄ່າ y ມັນຈະສະຫຼັບກັນ ຈະເປັນສອງກັບສີ່ ແຕ່ວ່າສະຫຼັບແລ້ວມັນຕ້ອງໃສ່ເຄື່ອງໝາຍລົບພ້ອມ ມັນກໍຈະເປັນລົບສອງກັບລົບສີ່ ກໍຕອບຂໍ້ ກ ໄປເນາະ ສຳລັບຂໍ້ນີ້. ແຕ່ວ່າທີ່ຈິງໂຕນີ້ມັນກໍຈະມີສູດຫັ້ນແຫຼະເນາະ ໃນການຄິດໄລ່ເນາະ ຖ້າວ່າ y ເທົ່າກັບລົບ x ເຫັນບໍ່? ຈາກເມັດມັນທີ່ເປັນ x y ຫັ້ນນະ ເມັດມັນຈະປີ້ນເນາະ ເປັນລົບ y ແລ້ວກໍລົບ x ໂຕນີ້. ໂຕນີ້ກະຮູບຮ່າງໂຕນີ້ ຖ້າໄປເລົ່າແບບນີ້ມັນກະ ເອີ້ນຫຍັງ ມັນບໍ່ຢູ່ໃນຮູບຮ່າງທົ່ວໄປ. ທີ່ຈິງມັນກະມີວິທີການຄິດໄລ່ເນາະ ທີ່ຢູ່ໃນຮູບຮ່າງທົ່ວໄປໄດ້ຄືກັນ. ກະຈະມີຢູ່ສູດເນາະ ໃນການຄິດໄລ່. ສົມມຸດວ່າເຮົາໃຫ້ໂຕນີ້ແມ່ນເມັດ A ເມັດທີ່ຕ້ອງການເຄິ່ງຄືເນາະ ທຽບໃສ່ y ເທົ່າກັບ x ແລ້ວກະ B ແມ່ນເມັດທີ່ເຮົາຕ້ອງການຊອກຫາເນາະ ສ່ວນ C ແມ່ນເມັດເຄິ່ງກາງ C ແມ່ນເມັດເຄິ່ງກາງຂອງ A ກັບ B. ດັ່ງນັ້ນ ວິທີການຄິດໄລ່ເນາະ ກະຄືວ່າເຮົາຈະໄປສ້າງເນາະ ສົມຜົນເສັ້ນຊື່ເນາະ ທີ່ຜ່ານເມັດ A ແລ້ວກະຕັ້ງສາກກັບ y ເທົ່າກັບ x ພ້ອມ. ທຳອິດເນາະ ສົມຜົນເສັ້ນຊື່ຜ່ານເມັດ A ເນາະ ຕັ້ງສາກກັບ y ເທົ່າກັບລົບ x ເຊິ່ງວ່າມັນຈະມີສູດໃນການຄິດໄລ່ແມ່ນ y ລົບໃຫ້ກັບ y ສູນເນາະ ເທົ່າກັບລົບໜຶ່ງສ່ວນ a ເນາະ ຄູນໃຫ້ກັບ x ລົບ x ສູນ ເຊິ່ງ y ສູນກໍໝາຍເຖິງເມັດ A ຫັ້ນແຫຼະ ເມັດຜ່ານເນາະ y ສູນ x ສູນແມ່ນເມັດຜ່ານ. ສັງເກດ y ຂອງເມັດ A ກໍແມ່ນສອງແມ່ນບໍ່? ລົບໃຫ້ກັບໜຶ່ງສ່ວນ a a ກໍແມ່ນສຳປະສິດໜ້າ x ເນາະ ຂອງ y ເທົ່າກັບລົບ x ນີ້ແຫຼະ ກໍແມ່ນລົບໜຶ່ງ ກໍຂຽນເປັນລົບໜຶ່ງ. ເພິ່ນຈະເອີ້ນວ່າມັນເປັນສຳປະສິດກຳນົດລວງຫັ້ນ ໝາຍຄວາມວ່າຕົວໜ້າ x ມັນເລກຫຍັງ ເອົາມາຕື່ມທີ່ນີ້ x ສູນ x ສູນເຮົາກໍແມ່ນສີ່ເນາະ ກໍຂຽນສີ່ ເຮົາໄດ້ y ເທົ່າກັບ ຕົວນີ້ລົບໆກາຍເປັນບວກແມ່ນບໍ່? ກໍກາຍເປັນ x ລົບສີ່ແມ່ນບໍ່? ແລ້ວກໍສອງເຮົາຍ້າຍມາບວກເລີຍ ກໍສະແດງວ່າໄດ້ສົມຜົນເນາະ ແມ່ນ y ເທົ່າກັບລົບສອງ y ເທົ່າກັບ x ລົບສອງ. ໂອເຄ ເມື່ອໄດ້ຢູ່ໃນຮູບຮ່າງແບບນີ້ແລ້ວເນາະ ຂັ້ນຕອນທີສອງ ສຳລັບການຄິດໄລ່ເນາະ ໃນຂັ້ນຕອນທີສອງ ເຮົາກໍຈະຫາເມັດຕັດ ເມັດຕັດເຊິ່ງເຮົາກຳນົດໃນຮູບນີ້ ກໍຕ້ອງໝາຍເຖິງແມ່ນຕົວປະສານຂອງ c ຫັ້ນແຫຼະ c ເທົ່າໃດ? ຫາຈາກໃສເນາະ? ຫາຈາກສົມຜົນ y ເທົ່າກັບລົບ x ແມ່ນຕົວນີ້ ກັບ y ເທົ່າກັບ x ລົບສອງ x ລົບສອງແມ່ນເສັ້ນຊື່ເນາະ ທີ່ຕັ້ງສາກກັບ y ເທົ່າກັບ x ແລ້ວກໍຜ່ານເມັດ A ພ້ອມ. ໃຜເຂົ້າມາທັກທາຍໄດ້ເດີ. ໂອເຄ ຈາກນັ້ນ ການແກ້ລະບົບສົມຜົນຕົວນີ້ກໍໄປໄລ່ເນາະ ຈັບມັນເທົ່າກັນກໍໄດ້. ສັງເກດເຫັນວ່າຕົວນີ້ມີ y ເທົ່າກັບນີ້ ອັນນີ້ກໍມີ y ເທົ່າກັບ x ລົບສອງແມ່ນບໍ່? ເຮົາກໍຂຽນເປັນ x ລົບ x ເນາະ ເທົ່າກັບ x ລົບສອງ. ຍ້າຍໄປຫາກັນແມ່ນບໍ່? ກໍຈະເປັນລົບສອງ x ແມ່ນບໍ່? ເທົ່າກັບລົບສອງ x ເທົ່າກັບໜຶ່ງ. ເມື່ອໄດ້ x ເທົ່າກັບໜຶ່ງ ກໍໄປແທນເນາະ ແທນເອົາ y ເນາະ ແທນໃສ່ສົມຜົນທີໜຶ່ງກໍໄດ້ ເພາະວ່າ y ເທົ່າກັບລົບ x ເດ້ ກໍຈະໄດ້ y ເທົ່າກັບລົບໜຶ່ງ. ອັນນີ້ກໍແມ່ນຕົວປະສານເມັດ c ເນາະ. ແລ້ວກໍຂັ້ນຕອນທີສາມເນາະ ສູດທີສາມ ກໍຄືຈາກ AB ເນາະ ມີເມັດເຄິ່ງກາງແມ່ນ c. ສັງເກດເຫັນບໍ່? ຕົວນີ້ເຮົາພັບມາເຫັນບໍ່? ມັນຈະເຕັງກັນພໍດີ ແລ້ວກໍ c ຈະເປັນເມັດເຄິ່ງກາງ. ດັ່ງນັ້ນສູດເນາະ ມັນຈະມີສູດໃນການຄິດໄລ່ ກໍຄື x c ເນາະ ແມ່ນບໍ່? ເທົ່າກັບ x a ບວກ x b ຫັ້ນນະ ສ່ວນສອງ. ເຊັ່ນດຽວກັນ y c ຄືກັນເນາະ ເທົ່າກັບ y a ບວກໃຫ້ກັບ y b ສ່ວນສອງ. ທີ່ເຫຼືອເອົາມາແທນເນາະ x c ກໍແມ່ນໜຶ່ງແມ່ນບໍ່? x a x a ແມ່ນຕົວປະສານ a ແມ່ນບໍ່? ກໍແມ່ນສີ່ ບວກໃຫ້ກັບ x b ແມ່ນຕົວທີ່ເຮົາຢາກໄດ້ເນາະ ແມ່ນເມັດຜ່ານນະ. ຕົວນີ້ໄປແກ້ເອົາ x ເນາະ ກໍຍ້າຍສອງຂຶ້ນໄປຄູນແມ່ນບໍ່? ກໍເປັນສອງແມ່ນບໍ່? ແລ້ວກໍຍ້າຍສີ່ໄປລົບສອງ ແລ້ວກໍລົບສີ່ ເທົ່າກັບ x b ເຮົາຈະໄດ້ x b ນີ້ເທົ່າກັບລົບສອງເລີຍ. y ເຊັ່ນດຽວກັນ y ເຮົາແມ່ນລົບໜຶ່ງ y a ເນາະ y a ຂຶ້ນໄປເບິ່ງເນາະ y a ເທົ່າສອງແມ່ນບໍ່? ກໍຂຽນເປັນສອງບວກໃຫ້ກັບ y b ແມ່ນບໍ່? ສ່ວນສອງ. ຍ້າຍສອງຂຶ້ນໄປຄູນ ກະກາຍເປັນລົບສອງແມ່ນບໍ່? ລົບສອງ ແລ້ວກະຍ້າຍລົບສອງໂຕນີ້ໄປລົບພ້ອມ. ຈາກນັ້ນເຮົາໄດ້ YB ນີ້ເທົ່າກັບລົບສີ່ ກະຕອບຄືກັນເນາະ ແມ່ນບໍ່? B ເນາະ ຕົວປະສານ B ກະແມ່ນລົບສອງກັບລົບສີ່. ເຫັນບໍ່? ຄຳຕອບຈະເປັນອັນດຽວກັນ ກະແມ່ນຕອບຂໍ້ ກ ໄປເລີຍ. ເປັນແນວໃດ? ມີໃຜຕອບຖືກບໍ່? ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 38 ໃຫ້ຮູບທາດຫຼ່ຽມເນາະ S A B C D S ທີ່ເປັນຈ້ຳນີ້ໝາຍເຖິງວ່າຈອມທາງເທິງມັນເນາະ. ມີພື້ນເນາະ ເປັນຮູບສີ່ແຈສາກເນາະ ດັ່ງຮູບ ພື້ນມັນເປັນຮູບສີ່ແຈ ແລ້ວກະບໍລິມາດຂອງຮູບນີ້ເທົ່າກັບເທົ່າໃດ? ສັງເກດສູດໃນການຄິດໄລ່ເນາະ ຫຼືວ່າຊອກຫາບໍລິມາດແມ່ນບໍ່? ຈະແມ່ນ S ຈະແມ່ນເນາະ V ເນາະ ເທົ່າກັບໜຶ່ງສ່ວນສາມ S ພື້ນ S ພື້ນໝາຍເຖິງເນື້ອທີ່ພື້ນເນາະ ຄູນໃຫ້ກັບລວງສູງ. ສັງເກດພື້ນເປັນຮູບສີ່ແຈສາກແມ່ນບໍ່? ເຮົາຮູ້ຢູ່ແລ້ວວ່າສູດໃນການຄິດໄລ່ເນື້ອທີ່ຮູບສີ່ແຈສາກແມ່ນຫຍັງ? ແມ່ນບໍ່? ກະແມ່ນເອົາຂ້າງຄູນ ລວງຍາວຄູນລວງກວ້າງແມ່ນບໍ່? ລວງຍາວເທົ່າ 10 ແມ່ນບໍ່? ລວງກວ້າງເທົ່າແປດແມ່ນບໍ່? ແລ້ວກະຄູນໃຫ້ກັບ H H ລວງສູງ ທີ່ຈິງເຮົາບໍ່ຮູ້ H ລວງສູງ ເພາະວ່າລວງສູງແມ່ນຂີດຈາກຈອມໂຕນີ້ ເຫັນບໍ່? ຈອມທາງແຫຼມນີ້ລົງມາຕັ້ງສາກກັບພື້ນມັນ. ສັງເກດວ່າບໍ່ຮູ້ເນາະວ່າເທົ່າເທົ່າໃດ ແຕ່ວ່າຈາກຮູບເຫັນເນາະ ຈາກຮູບເຫັນເນາະ ໂຕນີ້ເຂົາໝາຍແລ້ວວ່າເປັນສາມແຈສາກ. ຖ້າເຮົາແຕ້ມຮູບໂຕນີ້ອອກມາຢູ່ນອກ ເຫັນເນາະ ຮູບໂຕນີ້ ເອົາມາແຕ້ມຢູ່ນອກ ກໍຈະໄດ້ເປັນຮູບໂຕນີ້ ທີ່ເປັນສາມແຈສາກ. ເຊິ່ງວ່າຂ້າງໂຕນີ້ເນາະ ຂ້າງໂຕນີ້ກັບຂ້າງໂຕນີ້ ມັນມີການພົວພັນກັນຢູ່ໝ່ອງວ່າ ເພາະວ່າໂຕນີ້ຂີດລົງມາແລ້ວຕັ້ງສາກ ແລະ ບັງເອີນວ່າໂຕນີ້ຂີດລົງມາຕັ້ງສາກ ມັນຈະຢູ່ທາງກາງພໍດີເນາະ. ອັນນີ້ເປັນຄຸນລັກສະນະຂອງຮູບທາດຫຼ່ຽມເດີ. ແຕ່ດ້ານການທີ່ມັນຢູ່ທາງກາງ ເຮົາຮູ້ວ່າຂ້າງນີ້ເທົ່າ 10 ແມ່ນບໍ່? ດັ່ງນັ້ນ ເຄິ່ງໜຶ່ງຂອງ 10 ແມ່ນຫຍັງຊະ? ກະແມ່ນຫ້າແມ່ນບໍ່? ເຮົາກະຂຽນຫ້າໄປເລີຍ. ເຊັ່ນດຽວກັນເນາະ ໂຕນີ້ ເຂົາເອີ້ນທ່ອນສູນສາກໂຕນີ້ເນາະ ຂີດຈາກຈອມມາຕັ້ງສາກກັບຂ້າງນີ້ ເຂົາຈະເອີ້ນທ່ອນສູນສາກເນາະ ມາເທົ່າກັບ 13. ດັ່ງນັ້ນໂຈດຢາກໃຫ້ຊອກຫາລວງສູງ ກະແມ່ນ H ໂຕນີ້ເນາະ. ລວງສູງ H ອີງຕາມຫຼັກເກນປີຕາກໍເລີຍ ກະແມ່ນຮາກຂັ້ນສອງແມ່ນບໍ່? ຂອງກຳລັງສອງຂອງຂ້າງກົງສາກ ກະແມ່ນ 13 13 ແມ່ນຂ້າງກົງສາກ ຊື່ກັບມຸມສາກ ລົບໃຫ້ກັບຫ້າເນາະ ຍົກກຳລັງສອງ. ອັນນີ້ໃຊ້ສູດນີ້ກະໄດ້ເນາະ ຫຼັກເນາະ. ແຕ່ວ່າເມື່ອໄປໄລ່ມາແລ້ວເນາະ ແມ່ນບໍ່? ໂຕນີ້ອອກຢູ່ 169 ລົບໃຫ້ກັບ 25 169 ລົບ 25 ມັນອອກຢູ່ 144 ເນາະ 144 ເນາະ ເທົ່າກັບ 12 ຍົກກຳລັງສອງ ອອກຢູ່ 12. ທີ່ເຫຼືອເຮົາກະເອົາມາແທນໃນສູດຄິດໄລ່ເນາະ ບໍລິມາດໂຕນີ້ກະໝາຍເຖິງໜຶ່ງສ່ວນສາມຄູນໃຫ້ກັບ 10 ເນາະ ຄູນໃຫ້ກັບແປດ ແລ້ວກະຄູນໃຫ້ກັບ 12. ໂຕນີ້ຕັດກ່ອນກະໄດ້ເພື່ອໄລ່ງ່າຍເນາະ 12 ກັບສາມຕັດເຫຼືອສີ່ ແປດຄູນສີ່ 32 ຄູນ 10 ກະ 320 ຊັງຕີແມັດກຳລັງສາມ. ດັ່ງນັ້ນຂໍ້ນີ້ກະຕອບຂໍ້ ກ ໄປເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ມີໃຜຕອບຖືກບໍ່? ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປເນາະ. ຂໍ້ທີ 39 ຮູບຈວຍໜຶ່ງເນາະ ມີລັດສະໝີພື້ນ 6 ຊັງຕີແມັດ ເນື້ອທີ່ທັງໝົດ 156 ປີ ຊັງຕີແມັດກຳລັງສອງ ເສັ້ນໃຫ້ກຳເນີດຂອງຮູບຈວຍນີ້ເທົ່າກັບຂໍ້ໃດ? ໂຕນີ້ທີ່ຈິງກະຕ້ອງຮູ້ກ່ອນວ່າຮູບຈວຍມີລັກສະນະເປັນແບບນີ້ເນາະ. ເຫັນບໍ່? ພື້ນມັນຈະເປັນວົງມົນ ພື້ນມັນຈະເປັນວົງມົນຄ້າຍໆແບບນີ້. ເພິ່ນບອກວ່າລັດສະໝີ ເຫັນບໍ່? ລັດສະໝີແມ່ນຂີດໂຕນີ້ ອັນນີ້ໝາຍເຖິງ R ເນາະ ມີຄ່າເທົ່າກັບ 6 ຊັງຕີແມັດ. ເນື້ອທີ່ທັງໝົດ ເນື້ອທີ່ທັງໝົດ ໝາຍຄວາມວ່າຖ້າເຮົາແບຮູບໂຕນີ້ອອກມາ ອັນນີ້ ແບອອກມາຈະເປັນລັກສະນະຄ້າຍໆຮູບ V ເນາະ. ລອງໄປຕັດຮູບເນາະ ແລ້ວກະຈະມີວົງມົນຢູ່ຕົງນີ້. ເພິ່ນເວົ້າວ່າຮູບທີ່ເຮົາແບອອກມາໂຕນີ້ ມີເນື້ອທີ່ ໝາຍເຖິງເນື້ອທີ່ໂຕນີ້ພ້ອມ ກັບເນື້ອທີ່ໂຕນີ້ພ້ອມ ຢູ່ 156 ປີແມ່ນບໍ່? ດັ່ງນັ້ນໂຕນີ້ກະຈະແມ່ນ S ທັງໝົດ 156 ປີ. ແລ້ວເພິ່ນຖາມວ່າເສັ້ນໃຫ້ກຳເນີດເທົ່າກັບເທົ່າໃດເນາະ? ສຳລັບເສັ້ນໃຫ້ກຳເນີດກະໝາຍເຖິງ L ເນາະ ແມ່ນບໍ່? ກະໝາຍເຖິງຫຼ່ຽມຂ້າງໂຕນີ້. ຖ້າເຮົາແບອອກມາຈາກຮູບໂຕນີ້ກະຈະໝາຍເຖິງຫຼ່ຽມໂຕນີ້ແຫຼະ. ອັນນີ້ແມ່ນ L ໝົດສອງອັນເລີຍເດີ. ດັ່ງນັ້ນກ່ອນອື່ນໝົດເຮົາຮູ້ສູດກ່ອນວ່າເນາະ ຈາກທີ່ເຮົາຮູ້ວ່າ S ທັງໝົດແມ່ນບໍ່? ໂຕນີ້ຖ້າເຮົາໄປໄລ່ອີ່ຫຼີ ມັນຈະໝາຍເຖິງ S ພື້ນເນາະ ບວກໃຫ້ກັບ S ອ້ອມຂ້າງ. S ທັງໝົດນີ້ເຮົາຮູ້ຢູ່ແລ້ວແມ່ນເທົ່າກັບ 156 ເນາະ ປີ S ພື້ນ S ພື້ນ ພື້ນມັນເປັນຮູບວົງມົນແມ່ນບໍ່? ສູດເນື້ອທີ່ຮູບວົງມົນເທົ່າຫຍັງຊັ້ນ? ປີ R ກຳລັງສອງແມ່ນບໍ່? ກະແທນເລີຍເນາະ ປີ R R ເທົ່າຫຍັງ? ຫົກແມ່ນບໍ່? ກໍຫົກກຳລັງສອງ ບວກ S ອ້ອມຂ້າງ ສຳລັບ S ອ້ອມຂ້າງ ສູດໃນການຄິດໄລ່ເນາະ ຕົວນີ້ກໍໝາຍເຖິງຮູບ V ຕົວນີ້ ຈະແມ່ນ P R ແລ້ວກໍ L L ແມ່ນເສັ້ນໃຫ້ກຳເນີດຫັ້ນລະ. ດັ່ງນັ້ນ ເຮົາກໍແທນເລີຍ P R ແມ່ນຫຍັງ? R ກໍແມ່ນຫົກ L ແມ່ນໂຈດເຮົາບໍ່ຮູ້ເນາະ ໂຈດຢາກໃຫ້ຊອກຫັ້ນລະ ກໍຂຽນໄວ້ ຊິເຫຼືອໄລ່ເນາະ ຕົວນີ້ 36 ເນາະ ຍົກ ຫົກກຳລັງສອງແມ່ນບໍ່? ຫົກກຳລັງສອງເອົາຢູ່ 36 ກໍຍ້າຍໄປລົບເນາະ 156 P ລົບໃຫ້ກັບ 36 P P ຫົກ P L ຂຽນແບບນີ້ ໄລ່ເນາະ ຕົວນີ້ລົບກັນ ມັນຈະອອກຢູ່ 120 P ດັ່ງນັ້ນ ຫົກ P ນີ້ L ນີ້ເທົ່າກັບ 120 P L ຈຶ່ງເທົ່າກັບ ເອົາ 120 P ນີ້ໄປຫານໃຫ້ກັບຫົກ P P ກັບ P ນີ້ຕັດກັນໄປເນາະ ດັ່ງນັ້ນ 120 ຫານຫົກກໍຈະອອກຢູ່ 20 ເນາະ ຊັງຕີແມັດ. ຂໍ້ນີ້ກໍຕອບຂໍ້ ກ ໄປເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ເປັນໃດ ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 40 ຄືເກົ່າເນາະ ໃຜຮູ້ຄຳຕອບເນາະ ຄອມເມັນເຂົ້າມາໄດ້ເດີ. ກຳມະກອນຜູ້ໜຶ່ງເນາະ ໄດ້ຮັບຄ່າຈ້າງເນາະ ຊົ່ວໂມງລະ 21,000 ກີບ ສຳລັບການເຮັດວຽກ 8 ຊົ່ວໂມງທຳອິດ ນີ້ຢ້ຳວ່າ 8 ຊົ່ວໂມງທຳອິດເນາະ ໄດ້ເງິນຢູ່ 21,000 ກີບຂອງແຕ່ລະວັນ. ຫຼັງຈາກນັ້ນເນາະ ລາວຈະໄດ້ຮັບຄ່າຈ້າງຊົ່ວໂມງລະ 30,000 ກີບ. ຖ້າໃນມື້ໜຶ່ງເນາະ ລາວເຮັດວຽກທັງໝົດຢູ່ 12 ຊົ່ວໂມງ ລາວຈະໄດ້ຮັບຄ່າຈ້າງເນາະ ໂດຍສະເລ່ຍມື້ລະຈັກກີບ? ໂອເຄເນາະ ສຳລັບການຄິດໄລ່ຕົວນີ້ ເພິ່ນບອກວ່າ ຖ້າ 8 ຊົ່ວໂມງທຳອິດ ລາວຈະໄດ້ 21,000 ແມ່ນບໍ່? ທັງນັ້ນ ກາຍນັ້ນແມ່ນບໍ່? ເງິນລາວຈະເພີ່ມເປັນ 30,000 ກີບ. ເຮົາກໍໄປຫາມາກ່ອນເນາະ ໃນ 8 ຊົ່ວໂມງທຳອິດ ລາວໄດ້ຢູ່ 21,000 ກີບເນາະ. ຖ້າເກີນນັ້ນ ເຊິ່ງວ່າລາວເຮັດຢູ່ 12 ຊົ່ວໂມງເນາະ ເວລາທີ່ລາວເຮັດເກີນ ໃສ່ເປັນຫຼັງຈາກນັ້ນເອົາກໍໄດ້ເນາະ. ຫຼັງຈາກນັ້ນແມ່ນຈະໄດ້ຢູ່ 30,000 ກີບ ເຊິ່ງວ່າລາວເຮັດຢູ່ 12 ແມ່ນບໍ່? ເຊິ່ງວ່າເວລາທີ່ລາວເຮັດເກີນໄປຫັ້ນນະ ກໍຈະແມ່ນເຖິງ 12 ລົບ 8 ແມ່ນບໍ່? ກໍຈະໄດ້ຢູ່ 4 ຊົ່ວໂມງ. ດັ່ງນັ້ນໂຈດເພິ່ນຢາກໃຫ້ຫາຄ່າສະເລ່ຍແມ່ນບໍ່? ຄ່າສະເລ່ຍເຮົາແທນເປັນ x ບາກໍໄດ້ ເທົ່າກັບ ອັນນີ້ຕ້ອງສ່ວນດ້ວຍຊົ່ວໂມງທັງໝົດເນາະ ກໍໝາຍເຖິງ 12 ຊົ່ວໂມງ. ດັ່ງນັ້ນໃນ 8 ຊົ່ວໂມງທຳອິດນີ້ ລາວໄດ້ຢູ່ 21,000 ແມ່ນບໍ່? ກໍໝາຍເຖິງເອົາແປດເນາະ ໄປຄູນໃຫ້ກັບ 21,000 ມາບວກໃຫ້ກັບຊົ່ວໂມງທີ່ເຫຼືອເນາະ ໂຕນີ້ຈະໄດ້ຢູ່ 30,000 ກີບແມ່ນບໍ່? ກໍເອົາສອງອັນນີ້ຄູນກັນເລີຍ ກໍແມ່ນສີ່ຄູນໃຫ້ກັບ 30,000 ກີບ. ໂຕນີ້ໄປຄິດໄລ່ເນາະ ແປດຄູນໃຫ້ກັບ 21 ກໍເປັນ 168 ອັນນີ້ກໍອອກຢູ່ 120 ເນາະ ສີ່ສາມ 12 ສ່ວນໃຫ້ກັບ 12 ໂຕນີ້ບວກກັນເນາະ ແລ້ວກໍຈຶ່ງໄປຫານ 12 288 ເນາະ ຫານໃຫ້ກັບ 12 ເນາະ ຈະອອກຢູ່ 24 ກໍຕອບຂໍ້ ຂ ໄປຖືກແລ້ວ. ໂອເຄເນາະ ສຳລັບໄລຟ໌ໃນມື້ນີ້ກໍຄືຊິໝົດພຽງເທົ່ານີ້. ຖ້ານ້ອງໃດມີຂໍ້ສົງໄສກໍສາມາດຄອມເມັນສອບຖາມເຂົ້າມາທາງລຸ່ມ. ຝາກກົດໄລກົດແຊເນາະ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຂໍ້ນີ້ກໍແມ່ນຂໍ້ສຸດທ້າຍເນາະ ໃນບົດສອບເສັງຈົບຊັ້ນ ມ.4 ເນາະ ສົກຮຽນ 2024-2025 ແລ້ວ. ຝາກຕິດຕາມເນາະ ຕໍ່ໄປເນາະ ຈະມີຄລິບວິດີໂອເນາະ ກ່ຽວກັບຫຍັງ ຫຼືວ່າໄລຟ໌ກ່ຽວກັບຫຍັງອີກ ຕິດຕາມເນາະ ກົດໄລກົດແຊແດ່ເດີ. ສຳລັບຄລິບວິດີໂອນີ້ເນາະ ໝົດພຽງເທົ່ານີ້.